ສະບາຍດີ, ມື້ນີ້ມາສານຕະກ້າອີກແບບ. ເລີ່ມຕົ້ນເຮົາເອົາຕອກສອງເສັ້ນມາໄຂວ້ກັນແບບນີ້, ເສັ້ນທີສາມກໍມາວາງທັບເສັ້ນທີສີ່ ເອົາມາທັບ ລັກສະນະໄຂວ້ກັນ. ເສັ້ນທີຫ້າວາງລົງໄປເນາະ, ເສັ້ນທີຫົກ ເສັ້ນທີເຈັດ ເຮົາຕ້ອງໃຫ້ປາຍມັນສະເໝີກັນເນາະ. ເສັ້ນທີແປດ ເອົາແປດເສັ້ນຊະກ່ອນເນາະ, ແລ້ວເຮົາກໍມາເລີ່ມສານ. ເອົາຕອກນ້ອຍໆມາສານກ່ອນ. ເລີ່ມຕົ້ນສານເຂົ້າໄປແບບນີ້. ສານເປັນລາຍຂັດ ສານເຂົ້າໄປ. ຄ່ອຍໆສານ ຄ່ອຍໆດຶງເຂົ້າໃຫ້ມັນແຈບ. ຮັກສາລະດັບຫ່າງຂອງເສັ້ນຕອກໃຫ້ມັນສະເໝີກັນ. ເຮົາຕ້ອງໄດ້ໃຊ້ຕອກນ້ອຍນີ້ສານສອງເສັ້ນ. ສານສອງເສັ້ນ, ຖ້າສານເສັ້ນດຽວມັນຈະບໍ່ຖືກ, ມັນຈະອອກທາງເກົ່າຂອງມັນເນາະ, ເປັນໄປຕາມຮູເກົ່າຂອງມັນ. ເຮົາຕ້ອງໄດ້ສານສອງເສັ້ນ, ສານເປັນລາຍຂັດ, ຂັດຂຶ້ນຂັດລົງ. ຕອກສານນີ້ຕ້ອງເຫຼົາໃຫ້ມັນນ້ອຍເນາະ, ໃຫ້ມັນນ້ອຍ ໃຫ້ມັນອ່ອນ. ເຮົາສານຄັ້ງແລກນີ້ຕ້ອງໃຫ້ມັນນ້ອຍ, ບໍ່ດັ່ງນັ້ນມັນກໍສານບໍ່ເຂົ້າເນາະ. ສານໄປໝູນໄປ. ສານເຂົ້າໄປ. ຕອນສານຄັ້ງແລກມັນກໍຍາກໜ້ອຍໜຶ່ງເນາະ, ມັນບໍ່ຢາກຢູ່ຕົວປານໃດເນາະ. ເຮົາສານໄດ້ລອບມັນແລ້ວ ມັນແໜ້ນແລ້ວ ເຮົາກໍສານງ່າຍ. ເຮົາພະຍາຍາມດຶງຕອກໃຫ້ເຂົ້າຈຳ, ໃຫ້ມັນແຈບກັນ, ບໍ່ໃຫ້ມັນຫ່າງ. ສານໄປໝູນໄປເລື້ອຍໆເນາະ. ເຮົາຊິສານຈາກຊ້າຍໄປຂວາ ຫຼື ສານຈາກຂວາໄປຊ້າຍ, ເລີ່ມຕົ້ນແນວໃດກໍໄດ້ ແລ້ວແຕ່ຖະໜັດ. ເຮົາສານໄປໝູນໄປ, ສານຈົນໄດ້ລາຍປະມານນີ້ເນາະ. ໄດ້ປະມານນີ້ແລ້ວ ເຮົາກໍສົມຄວນທີ່ຈະຕື່ມຕອກ, ເພາະວ່າຫວ່າງຕອກຊັ້ງຫັ້ນນະມັນຫ່າງເນາະ, ມັນຫ່າງຫຼາຍ ຕອກເຮົາສານມັນຈະດີດອອກ. ເຮົາໄດ້ປະມານນີ້ແລ້ວ ເຮົາກໍປີ້ນທາງມານີ້ເນາະ, ປີ້ນທາງມາງ່າຍຂຶ້ນ ແລ້ວເຮົາກໍເອົາຕອກຊັ້ງມາຕື່ມອີກ, ຕື່ມອີກແປດເສັ້ນເນາະ, ແຕ່ວ່າເຮົາໄດ້ຕື່ມເທື່ອລະເສັ້ນໄປຊະກ່ອນ. ເຮົາຕ້ອງເອົາຕື່ມແປດເສັ້ນຄືເກົ່າ. ຕອກທີ່ເຮົາຕື່ມໃໝ່ນີ້ ເຮົາກໍມາໄພສອງເສັ້ນ, ໄພສອງເສັ້ນກ່ຽວກອດເອົາເສັ້ນຕອກຊັ້ງອັນນັ້ນ ແລ້ວກໍໄປກ່ຽວເອົາເສັ້ນຕອກເດີມ, ເສັ້ນຕອກທີ່ເຮົາສານກ່ອນນັ້ນ ແລ້ວກໍກ່ຽວເອົາເສັ້ນຕອກທີ່ເຮົາສອດເຂົ້າໃໝ່ນີ້ເນາະ, ກ່ຽວເອົາແບບກ່ຽວຂຶ້ນກ່ຽວລົງເນາະ, ຄືກັນກັບເຮົາໄພສອງເສັ້ນນັ້ນແຫຼະ, ຄືກັນກັບເຮົາໄພສອງເສັ້ນ, ກ່ຽວຂຶ້ນກ່ຽວລົງ, ກ່ຽວເອົາເສັ້ນຕອກທີ່ເຮົາສອດເຂົ້າໄປໃໝ່ນັ້ນ ແລ້ວກໍກ່ຽວເອົາເສັ້ນຕອກເດີມທີ່ເຮົາສານກ່ອນນັ້ນ ເພື່ອໃຫ້ມັນຈ້ອງໃສ່ກັນ, ເພື່ອໃຫ້ມັນຢູ່ຕົວ. ເຮົາຕ້ອງເອົາໃຫ້ມັນທັບກັນເນາະ, ໂຕຢູ່ຫຼັງນີ້ມັນທັບ, ໂຕໃສ່ໃໝ່ນີ້ຕ້ອງໃຫ້ມັນທັບໂຕໃສ່ກ່ອນນັ້ນ, ໃຫ້ມັນລຽງລະດັບໄປ, ລຽງລະດັບໄປເລີຍ. ເຮົາໃສ່ຮອດແປດເສັ້ນແລ້ວ ມັນຈະເຕັມກັບຫວ່າງມັນພໍດີເລີຍເນາະ. ຫວ່າງເດີມມັນກໍມີແປດເສັ້ນເນາະ, ຫວ່າງໃໝ່ນີ້ກໍເອົາຕື່ມເຂົ້າແປດເສັ້ນ ມັນກໍພໍດີເລີຍ. ໝາຍຄວາມວ່າມັນຈະເປັນ 16 ເສັ້ນ ລວມທັງໝົດເປັນ 16 ເສັ້ນ. ແລ້ວເຮົາກໍມາໄພຕໍ່ໄປອີກຈັກສອງລອບເນາະ. ຕອນນີ້ເຮົາໄພມັນກໍງ່າຍແລ້ວ ຕອກທີ່ເຮົາຕື່ມເຂົ້າໃໝ່ນັ້ນ ມັນຢູ່ຕົວແລ້ວເນາະ ມັນຢູ່ຕົວດີແລ້ວ ກັບຕອກເກົ່ານັ້ນມັນກໍແໜ້ນໃສ່ກັນແລ້ວ. ເຮົາກໍໄພໄປຈັກສອງລອບ ວຽນໄປອ້ອມໄປ ເພື່ອໃຫ້ມັນແໜ້ນ ເພື່ອໃຫ້ມັນຢູ່. ໄພໄປແບບນີ້. ໃນເມື່ອເຮົາໄພໄດ້ສອງລອບແລ້ວ ເຮົາກໍພໍເນາະ ມີແຕ່ເຮົາຊິສານທຳມະດາບາດນີ້ຫັ້ນ. ແຕ່ວ່າໂຕໄພນີ້ເຮົາສອດເສັ້ນຕອກເອົາໄວ້ເນາະ ສອດເຊືອງເສັ້ນຕອກເອົາໄວ້ ບໍ່ໃຫ້ມັນຜືນອອກ ສອດເຂົ້າໄປແບບນີ້ເນາະ. ແລ້ວກໍຫັກສົ້ນຕອກອອກ ຫຼືວ່າບໍ່ຫັກ ເຮົາຊິສານຕໍ່ໄປເລີຍ ເປັນລາຍຂັດທຳມະດາໄປເລີຍກໍໄດ້ເນາະ. ເພາະວ່າຕໍ່ໄປນີ້ເຮົາຊິສານເອົາຮູບຊົງຂອງກົ້ນກະຕ່ານີ້ ນີ້ເນາະ ເຮົາຈະສານທຳມະດາ ບໍ່ໄດ້ໄພ ສານລາຍຂັດ ຂັດຂຶ້ນຂັດລົງ ຂຶ້ນໜຶ່ງລົງໜຶ່ງ ຕອກສານສອງເສັ້ນຄືເກົ່າ ສານຄືເກົ່າ. ເຮົາເອົາມືກົດລົງເນາະ ແລ້ວກໍໃຊ້ຂາໜີບໄວ້ ເອົາມືກົດລົງເພື່ອໃຫ້ມັນໄດ້ຮູບຊົງ ໄດ້ຮູບຊົງຂອງກົ້ນກະຕ່າ ມັນຈະຂຶ້ນມາເປັນໜ່ວຍມົນ. ສານແບບນີ້ໄປເລື້ອຍໆ ກົດຕອກໄປນຳ ກົດຕອກລົງໃຫ້ມັນຈຳ ກົດຕອກລົງໃຫ້ມັນຈຳ ໃຫ້ມັນຈຳ ໃຫ້ມັນແຈບກັນ ໃຫ້ມັນພໍດີເນາະ ໃຫ້ມັນແຈບກັນ ມັນພໍດີ. ຫຼັງຈາກນີ້ແລ້ວເຮົາກໍເອົາຕອກນັ້ນມາໄພອີກເນາະ ເຮັດຍະວ່າງໄວ້ ເຮັດຍະວ່າງໄວ້ປະມານ 6 ເຊັນເນາະ ເພາະວ່າເຮົາຈະມີການຖັກລວດລາຍໃສ່ບ່ອນວ່າງນີ້ ເຮົາຕ້ອງຈົ່ງວ່າງໄວ້. ຕອນນີ້ເຮົາກໍມາໄພສອງເສັ້ນອີກເທື່ອໜຶ່ງ ໄພກ່ຽວຂຶ້ນກ່ຽວລົງເນາະ ກ່ຽວອ້ອມເອົາຕອກສັງນັ້ນ ຕອກສານສອງເສັ້ນກ່ຽວເອົາຕອກສັງນັ້ນ ກ່ຽວຂຶ້ນກ່ຽວລົງ ແລະ ເຮົາຕ້ອງຈັດຕອກສັງຫັ້ນໃຫ້ເຂົ້າທີ່ກັນຕື່ມອີກ ເພື່ອວ່າໄດ້ຮູບຊົງຂອງກະຕ່ານັ້ນໃຫ້ມັນກອມເຂົ້າ. ຖ້າເຮົາບໍ່ຈັດຕອກສັງເຂົ້າໃຫ້ມັນຖີ່ກັນນີ້ ກະຕ່າມັນຈະເຫວີເນາະ ຈະເຫວີປາກ. ນັ້ນເຮົາຕ້ອງກົດຕອກສັງເຂົ້າໃຫ້ມັນຖີ່ກັນ ປາກຂອງກະຕ່ານັ້ນມັນຈະຈອມເຂົ້າອີກໜ້ອຍໜຶ່ງເນາະ. ເຮົາຕ້ອງໄພແບບນີ້ໄປສອງລອບ ສອງລອບພໍດີມັນຢູ່ຕົວແລ້ວ ເຮົາກໍສານຕໍ່ໄປເລີຍບາດນີ້. ນີ້ເຮົາກໍສານ ເອົາຕອກສານໃສ່ສານທຳມະດາ. ສານທຳມະດາ ສານຂຶ້ນລົງທຳມະດາ ໄຫຼຂັດທຳມະດາ ຕອກສານສອງເສັ້ນຄືເກົ່າ. ເຮົາຕ້ອງສານຂຶ້ນໄປອີກຈັກໜ້ອຍ ເຮົາຈຶ່ງໄດ້ມ້ວນທ້າຍເນາະ. ອັນນີ້ເຮົາຕໍ່ຕອກເສັ້ນໃໝ່ເຂົ້າໄປ ຕໍ່ຕອກເສັ້ນໃໝ່ເຂົ້າໄປ ແລ້ວກໍສານ ຕອກສານສອງເສັ້ນ ສານຂຶ້ນສານລົງຄືເກົ່າ ເປັນລາຍຂັດ. ຮອດຂັ້ນຕອນນີ້ກໍສານງ່າຍ ສານງ່າຍໆ ເພາະວ່າມັນຢູ່ຮູບຊົງຂອງກະຕ່າ ມັນກໍເປັນຮູບຊົງຂອງມັນແລ້ວ ແຕ່ວ່າເຮົາກໍເອົາມືກົດລົງເນາະ ກົດລົງບາງເລັກນ້ອຍ ກົດລົງເພື່ອໃຫ້ມັນໄດ້ຈອມເຂົ້າອີກໜ້ອຍໜຶ່ງ. ໃຊ້ມືກົດລົງ ແລ້ວເຮົາກໍຈັດຕອກສານເຂົ້າໃຫ້ມັນຈຳ ຈັດຕອກສານເຂົ້າໃຫ້ມັນຈຳນີ້ເນາະ. ມາຮອດຂັ້ນຕອນນີ້ນີ້ແມ່ນເຮົາຈະເຫັນວ່າມີຕອກສານໃນສາມເສັ້ນ. ຕອນນີ້ແມ່ນເຮົາໄພກົມເນາະ ເຮົາບໍ່ແມ່ນໄພກາວ ເຮົາໄພກົມສາມເສັ້ນເນາະ. ຕອກມັນສຸດ ເຮົາກໍຕໍ່ສອດເຂົ້າໄປ ໄພກົມສາມເສັ້ນນີ້ໝາຍຄວາມວ່າເອົາເສັ້ນຢູ່ຫຼັງເຂົ້າໄປສານໄປເລື້ອຍໆເນາະ. ເສັ້ນຢູ່ຫຼັງເຂົ້າໄປ ແຕ່ລະເສັ້ນເຂົ້າໄປ ເຂົ້າໄປແບບນີ້ ມັນຈະມີເສັ້ນຢູ່ຫຼັງສະເໝີ ແລ້ວມັນກໍເອົາເສັ້ນຢູ່ຫຼັງນັ້ນສານເຂົ້າໄປ. ໃນເມື່ອເຮົາພໍແລ້ວ ເຮົາກໍສອດສົ້ນມັນໄວ້ ສອດສົ້ນມັນເຂົ້າໄປໃນ ແລ້ວດຶງອອກມາໄວ້ຂັດກັນແບບນີ້ ແລ້ວເຮົາກໍດຶງຫັກສົ້ນຕອກທີ່ເຫຼືອນັ້ນອອກ ຫັກສົ້ນຕອກທີ່ເຫຼືອນັ້ນອອກ. ເຮົາເອົາພໍສ່ຳນີ້ເນາະ ສ່ຳນີ້ກໍພໍແລ້ວ. ກະຕ່າເຮົາເອົາພໍສ່ຳນີ້. ບາດນີ້ເຮົາມາຜ່າສົ້ນຕອກ ເຮົາກຽມຈະມ້ວນເນາະ ເຮົາຕ້ອງມາຜ່າເສັ້ນຕອກນີ້ໃຫ້ມັນເປັນຊີ້ນນ້ອຍໆ ນ້ອຍໆ ແຕ່ລະເສັ້ນ ແຕ່ລະເສັ້ນຕອກນັ້ນເຮົາມາຜ່າ ຜ່າໝົດທຸກເສັ້ນເລີຍ ຜ່າເປັນຊີ້ນນ້ອຍໆ ນ້ອຍໆ ເພື່ອເຮົາຈະກຽມມ້ວນທ້າຍ. ເຮົາຜ່າແບບນີ້ເຮົາຈະມ້ວນງ່າຍເນາະ ມ້ວນມັນຈະບໍ່ຫັກ ມັນຈະອ່ອນ. ເວລາຈະມ້ວນເຮົາກໍຕ້ອງໄດ້ສີດນ້ຳໃສ່ອີກ ສີດນ້ຳໃສ່ໃຫ້ມັນອ່ອນ ເພື່ອເວລາເຮົາມ້ວນທ້າຍນະ ມັນຈະມ້ວນໄດ້ງ່າຍເນາະ. ມັນຈະໄດ້ປະມານນີ້ພີ່ນ້ອງ. ຕອນນີ້ເຮົາກໍໄດ້ສີດນ້ຳໃສ່ເສັ້ນຕອກໃຫ້ມັນອ່ອນ ເວລາເຮົາມ້ວນຈະມ້ວນງ່າຍ. ສີດນ້ຳໃຫ້ທົ່ວແລ້ວ ເຮົາກໍມາເຮັດແບບນີ້ເນາະ. ເອົາລອດເສັ້ນໜຶ່ງເນາະ ເອົາລອດເສັ້ນໜຶ່ງ ແລ້ວກໍເອົາມາເຂົ້າຢູ່ເສັ້ນທີສອງນີ້. ເຮົາເອົາໄຂຄວງຈີ້ມກ່ອນເນາະ ຫຼືວ່າມີໄມ້ກ່ອນກໍໄດ້ ຈີ້ມກ່ອນໃຫ້ມັນເປັນທາງ ເຮັດເປັນຮ່ອງເປັນທາງຂອງມັນ ເພື່ອເຮົາສອດເຂົ້າໄດ້ງ່າຍນະ. ຈີ້ມເຂົ້າແບບນີ້ ແລ້ວກໍໄປສຽບຕົວໃໝ່ ເຮັດໃຫ້ມັນເປັນທາງນຳທາງໄວ້ເນາະ. ແລ້ວກໍເອົາເສັ້ນຕອກນີ້ໂຄ້ງລົງໄປ ໂດຍລອດເສັ້ນຕອກເນາະ ເອົາເຂົ້າຢູ່ໃນເສັ້ນຕອກເສັ້ນທີໜຶ່ງນີ້ ແລ້ວກໍເອົາໄປລົງຢູ່ກົກເສັ້ນຕອກເສັ້ນທີສອງເນາະ. ເຮົາເຮັດແບບນີ້ເນາະ ເອົາລອດເສັ້ນຕອກຜ່ານມາ ແລ້ວກໍເອົາມາລົງບ່ອນນີ້ ໝາຍຄວາມວ່າເອົາລອດເສັ້ນໜຶ່ງເນາະ ເອົາເຂົ້າໄປຢູ່ຂ້າງໃນຂອງເສັ້ນທີໜຶ່ງ ແລ້ວລົງມາແຫຍ່ລົງໃນກົກຂອງເສັ້ນທີສອງນີ້. ກະລຸນາຕິດຕາມຕໍ່ຄລິບທີສອງເດີ. ຂໍຂອບໃຈ.